ຄລິບວິດີໂອນີ້ແມ່ນນ້ຳພິມຈະພາທຸກຄົນໄປເບິ່ງພາບບັນຍາກາດງານດອງຂອງນ້ອງສາວນຳກັນເນາະ. ຂໍບອກເລີຍວ່າງານນີ້ນ້ຳພິມຮູ້ສຶກຕື່ນເຕັ້ນແຮງ ຄ້າຍກັບເປັນງານໂຕເອງແບບໃດກໍບໍ່ຮູ້ເລີຍ. ງານແລງກໍຈະເປັນງານອຸ່ນຈຸ້ມເນາະ, ສ່ວນຫຼາຍກໍຈະມີແຕ່ຄອບຄົວທີ່ມາຮ່ວມກິນເຂົ້າ. ອັນນີ້ກໍຈະເປັນບັນຍາກາດງານເຊົ້າເນາະ, ບັນດາປ້າໆເພິ່ນກໍໄດ້ກຽມປະຕູເງິນປະຕູຄຳຕ້ອນຮັບເຂີຍ. ດຽວເຮົາໄປເບິ່ງພາບບັນຍາກາດໂດຍລວມນຳກັນ. ງານນີ້ຖືວ່າເປັນງານທີ່ຄ່ອນຂ້າງໃຫຍ່ກັນເລີຍທີດຽວເນາະ, ແຂກຮັບເຊີນຢູ່ທີ່ 300 ຫາ 400 ກວ່າທ່ານ. ກ່ອນມື້ຈັດງານນີ້ບອກເລີຍຮູ້ສຶກອີ່ຕົນນ້ອງແຮງ ເພາະວ່າຝົນຕົກແຮງຂະໜາດເລີຍທຸກຄົນ. ຍັງໂຊກດີທີ່ເຮົາແກ້ສະຖານະການໄວ້ທັນເນາະ, ພາກັນຂ້ຽວສັ່ງດິນຊາຍມາຖົມເນາະ, ເພາະວ່າຢ້ານແຂກທີ່ມາງານເຕັ້ນກັນບໍ່ໄດ້. ທາງເຂົ້າບ້ານເນາະ, ນ້ຳກຽມລ້າງຕີນເຂີຍ. ອັນນີ້ກໍບໍ່ຮູ້ວ່າມັນເປັນຮີດຄອງບໍ່ ທີ່ວ່າເອົາແພແລ້ວກໍເອົາເງິນວາງແບບນັ້ນເນາະ. ສາມເຖົ້າສີ່ແກ່ເພິ່ນກໍໄດ້ມາກຽມບາສີສູ່ຂວັນເນາະ, ມັດແຂນຄູ່ສົມລົດໃໝ່ ແລະ ກໍມີບັນດາຍາດຜູ້ໃຫຍ່ອາວຸໂສເນາະ ເພິ່ນມາກຽມຮ່ວມມັດແຂນຫຼານ. ນີ້ແມ່ຕູ້ນ້ຳພິມເດີ ຍາມໃດກໍຖາມຫາແຕ່ຫຼານເຂີຍໃຫຍ່. ໄປກ່ອນເດີ ເບິ່ງງານຫຼານສາວນ້ອຍໄປກ່ອນເນາະ. ມື້ນີ້ແມ່ຂອງນ້ຳພິມງາມທີ່ສຸດໃນໂລກເລີຍ ແລະ ກໍມີບັນດາເຈົ້າພາບຝ່າຍຍິງເຕັມເຮືອນໄປໝົດເລີຍ ມາແຕ່ງໂຕກຽມຕ້ອນຮັບແຂກເນາະ. ໄປ ເຮົາໄປບຸກຫ້ອງຫໍເຈົ້າບ່າວເຈົ້າສາວກັນເນາະ, ຍັງແລ້ວບໍ່ສົມບູນປານໃດ ແຕ່ກໍຕ້ອງຈັດງານກ່ອນ. ມື້ນີ້ເປັນມື້ສຳຄັນຂອງນ້ອງເນາະ, ບໍ່ບອກກໍຮູ້ແລ້ວວ່ານ້ອງເຮົາດີໃຈຫຼາຍ. ຈິງແລ້ວນ້ອງຂອງນ້ຳພິມເປັນຄົນໜ້າຮັກຫຼາຍເນາະ, ໝົດເຮືອນນີ້ແມ່ນເພິ່ນງາມກວ່າໝູ່ເລີຍ. ເພິ່ນເປັນຄົນໜຶ່ງທີ່ມີໝູ່ຄ່ອນຂ້າງຫຼາຍ ແລະ ກໍຈິງໃຈຊື່ສັດກັບເພິ່ນແຮງເນາະ. ອັນນີ້ຈະເປັນເພື່ອນເຈົ້າສາວເດີ ງາມບໍ່? ເພິ່ນຊື່ວ່ານ້ອງເນາະ, ເອື້ອຍກໍຕ້ອງເຕັມທີ່ເລີຍງານນີ້. ທາງຝ່າຍຍິງນີ້ກຽມພ້ອມກັນແຮງເນາະ, ລໍຖ້າທາງຝ່າຍຊາຍນຳເຂີຍມາ. ດຽວເຮົາໄປຟັງສຽງປ້າໆນຳກັນເລີຍ. ແລະ ເຈ້ຍທີ່ໝູ່ນ້ຳພິມຖືຢູ່ນີ້ເນາະ ຈະເປັນສິ່ງທີ່ທາງຝ່າຍຍິງຂໍໃຫ້ທາງຝ່າຍຊາຍເອົາມາໃຫ້ເນາະ. ຖ້າຫາກວ່າຫາມາໃຫ້ໄດ້ ກໍຈະໄດ້ຜ່ານປະຕູເງິນປະຕູຄຳເຂົ້າໄປຫາເຈົ້າສາວ. ບັດແລ້ວຂະບວນແຫ່ເຂີຍກໍໄດ້ມາໝໍ້ຈໍ້ເຮືອນລະເນາະ. ເຈົ້າສາວກໍຄືຊິຕື່ນເຕັ້ນແຮງວ່າ ເຈົ້າບ່າວມາຮອດໃສລະເນາະ ເມື່ອຍຖ້າລະໃດ໋. ສັງເກດແຕ່ປະຕູເງິນປະຕູຄຳນີ້ກໍຄືຊິຢາກຖອຍກັບບ້ານລະ ເບິ່ງຄັກລະນີ້ນະ. ທາງຝ່າຍຊາຍເພິ່ນກໍໃຈສູ້ບໍ່ຖອຍເນາະ, ໄດ້ມາລະກໍຕ້ອງເອົາໃຫ້ໄດ້ເມຍນີ້ນະ. ບອກເລີຍງານນີ້ໄດ້ຊອງກັນທຸກຄົນເລີຍ. ແມ່ປ້າຝ່າຍຊາຍເພິ່ນກໍເລີ່ມແຈກຊອງໄປທີລະຄົນເນາະ. ຖ້າວ່າແຈກບໍ່ຄົບເຂົາກໍບໍ່ໃຫ້ຜ່ານ, ຫາກວ່າແຈກຄົບແລ້ວ ເຂົາເຈົ້າກໍຈະປ່ອຍປະຕູໃຫ້ຜ່ານ. ເຂີຍກໍແມ່ນວ່າງົງໆປານໃດເນາະ ຊິໄດ້ຜ່ານໄປຫາເຈົ້າສາວນີ້. ປະຕູມັນຄືມາຫຼາຍແທ້. ຊິໄດ້ຜ່ານປະຕູກໍຄືຕ້ອງໄດ້ກິນເຫຼົ້າກ່ອນເດ້ເນາະທຸກຄົນເນາະ. ໃຜບໍ່ກິນກໍຄືເຂົ້າບໍ່ໄດ້ ເຂົາບໍ່ໃຫ້ໄປ. ສັງເກດວ່າດ່ານປະຕູຫັ້ນຫຼາຍລະ ຍັງມີນ້ອງໆນ້ອຍໆລຽນກັນຢູ່ທາງຫຼັງນີ້ບັກຫຼາຍໆ ບໍ່ຮູ້ວ່າມາແຕ່ໃສເລີຍເນາະ. ໄຄແຕ່ວ່າເພິ່ນກຽມຊອງມາຫຼາຍ ບໍ່ຊັ້ນກໍຄືຊິພາກັນຫງອຍຢູ່ເບິ່ງນີ້ນະ. ເຈົ້າບ່າວຈະຂຶ້ນບ້ານເຈົ້າສາວຄັ້ງທຳອິດເນາະ ກໍຈະໄດ້ລ້າງຕີນກ່ອນ. ອັນນີ້ຈະເປັນປະເພນີຂອງຊາວພຸດຊາວພວນກັນເນາະ. ຄົນທີ່ຈະໄດ້ລ້າງຕີນໃຫ້ເຈົ້າບ່າວກໍຈະຕ້ອງເປັນຍາດຂອງທາງຝ່າຍສາວເນາະ. ຫຼັງລ້າງຕີນແລ້ວແລ້ວເນາະ ເຈົ້າບ່າວກໍຈະໄດ້ເອົາຂັນແຂງໃຫ້ຜູ້ທີ່ລ້າງຕີນໃຫ້ ເພື່ອທີ່ຈະບໍ່ແພ້ເນາະ. ແລະ ແມ່ຍາຍກໍໄດ້ມາຖ້າແກ່ລູກເຂີຍ ຈູງລູກເຂີຍຂຶ້ນໄປຫາລູກສາວເນາະ ຫຼືວ່າຂຶ້ນໄປຫາພາຂວັນ ເພາະວ່າຢ້ານບໍ່ຮູ້ທາງວ່າຊັ້ນຊະ. ກ່ອນຊິໄດ້ມາເປັນຜົວເປັນເມຍກັນນີ້ນະ ກະບໍ່ແມ່ນເລື່ອງງ່າຍເນາະ, ຕ້ອງໄດ້ມາມັດຂອກຕໍ່ແຂນ ໃຫ້ໝັ້ນວ່າ ຜູ້ນີ້ເດີເປັນຂອງຂ້ອຍແລ້ວ ເຂົ້າເອີ້ນຂວັນເຂົ້າມາຢູ່ນຳກັນເນາະ. ມື້ນີ້ທຸກຢ່າງອອກມາໄດ້ດີແຮງເນາະ, ແຕ່ວ່າໜ້າເສຍດາຍທີ່ແມ່ເຈົ້າບ່າວບໍ່ສະບາຍ. ກໍເລີຍວ່າມາຮ່ວມງານບໍ່ໄດ້ ເປັນປ້າທີ່ຕ້ອງໄປຈູງເອົາຫຼານໃພ້ອອກມາເນາະ ອອກມາຫາເຈົ້າບ່າວ ມາມັດແຂນ ມາເຂົ້າພາຂວັນ. ອີ່ແມ່ຊິບໍ່ໄດ້ມາຮ່ວມ ແຕ່ລູກກໍໄດ້ຖ່າຍຄລິບວິດີໂອໄວ້ໃຫ້ອີ່ແມ່ເບິ່ງຢູ່ເດີ້. ນີ້ຫຼາຍຄົນກໍຖືວ່າຊ່ວຍກັນເຮັດໃຫ້ມັນອອກມາໄດ້ດີແຮງເນາະ. ພໍ່ທາງຝ່າຍເຈົ້າບ່າວກໍເຮັດໜ້າທີ່ໄດ້ດີແຮງເນາະ ນັ່ງຂ້າງລູກເພື່ອຮັບແຂກທີ່ມາມັດຂໍ້ຕໍ່ແຂນ ຮ່ວມຍິນດີກັບລູກ. ຈະເປັນພາບງານດອງຫຼັງແລ້ວພິທີການທຸກຢ່າງແລ້ວເນາະທຸກຄົນ. ບອກເລີຍວ່າມ່ວນແຮງ ທຸກຄົນ ມ່ວນແຮງອີ່ຫຼີເນາະ. ສຸດທ້າຍນີ້ ຜູ້ເປັນເອື້ອຍກໍມີແຕ່ຢາກຈະບອກກັບນ້ອງສາວວ່າ ຍິນດີກັບນ້ອງຫຼາຍໆເດີ້. ຂໍໃຫ້ການຕັດສິນໃຈສ້າງຊີວິດຄູ່ຂອງນ້ອງໃນຄັ້ງນີ້ ຈົ່ງເປັນຄູ່ສ້າງຄູ່ສາ ຄູ່ຮັກຄູ່ແພງ ຄູ່ສ້າງຄູ່ສົມ ຄູ່ບາລະມີ. ເອື້ອຍຮັກນ້ອງຫຼາຍໆເດີ້. ເອື້ອຍຈະຢູ່ຄຽງຂ້າງນ້ອງຕະຫຼອດໄປ.